ເສົາມີນາ. ທໍ່ກັນເນາະ ມາໃໝ່ເນາະ. ທໍ່ກັນໃດ໋. ດຸ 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 ດຸເທົ່າກັນ. ດຸສ່ຳກັນ. ຫາກບ່າວຈິດຊິດຸກວ່າໝູ່ນະ ບ່າວຈິດນຳນີ້. ແມ່ນ. ເຈົ້າເຊື່ອຢູ່ບໍ່? ກໍບໍ່ໄດ້ເຊື່ອເດ້ ມາເຈີຄົນດຸກໍໃຄແດ່. ເອີ ເລົ່າເລີຍ. ເອີ ບໍ່ໄດ້ເຊື່ອແລ້ວບ່າວຈິດ. ບໍ່ໄດ້ເຊື່ອເນາະ. ເຈົ້າຄືບໍ່ເຊື່ອວ່າຂ້ອຍດຸແດ່? ຈັ່ງໃດ? ເອີຍ ດຸເວົ້າເຈົ້າ. ຂ້ອຍດຸເວົ້າບໍ່? ໂດຍ. ເອົາ ດຸຫານີ້ເຈົ້າບໍ່ເຊື່ອ? ບໍ່. ໂອ້ຍເນາະ. ພີ່ນ້ອງເອີຍ ຕັດພາບມາອີກ ມື້ນີ້ສອງສາວເພິ່ນເດີ ພີ່ນ້ອງເດີ. ສາວດຳ. ໂດຍ. ເຮັດຫຍັງຫັ້ນນະ? ເບິ່ງໜໍ່ໄມ້ກ່ອນ. ມີບໍ່? ບໍ່ແລ້ວ ບໍ່ໄດ້ຫົດນ້ຳ. ຄືບໍ່ຫົດແດ່? ນ້ຳກໍມີຢູ່ກໍໄດ້. ໂດຍ. ຄືບໍ່ຫາຫົດແດ່? ມັນບໍ່ຢາກກິນເດ້ໜໍ່ໄມ້. ບໍ່ຢາກກິນ. ມັນບໍ່ຢາກກິນນ້ຳໜໍ່ໄມ້. ໂອ້ ວ່າດອກ ເຈົ້າຮູ້ແນວໃດວ່າໜໍ່ໄມ້ບໍ່ຢາກກິນນ້ຳ? ມັນບໍ່ອຶດ ມັນຢາກ. ໂອ້ຍ ບໍ່ໄດ້ອີຕົນມັນ. ເອີ ຄືບໍ່ອີຕົນມັນແດ່? ຫົດນ້ຳມັນຄືຊິອອກຢູ່ເນາະ. ອອກ. ຫົດນ້ຳຫົດໃນ. ອອກຢູ່ໄດ໋. ຈັບເຈືອແລ້ວເນາະ ນ້ຳກໍໃກ້ໆໜຶ່ງກໍສີດໃສ່ແຫຼະສາວດຳ. ໂລ ມັນບໍ່ຢາກ. ບໍ່ຢາກວ່າຊັ້ນ. ເຈົ້ານະບໍ່ຢາກ. ມັນຫັ້ນແຫຼະບໍ່ຢາກ. ນ້ຳນະ ໜໍ່ໄມ້ນະບໍ່ຢາກ. ເອີ ໜໍ່ໄມ້ບໍ່ຢາກ. ໂອ້ຍເນາະ. ໂອ້ຍ. ໜໍ່ໄມ້ບໍ່ຢາກນ້ຳບໍ່? ມີຢູ່ບໍ່? ມີຢູ່ໄດ໋ ຄັນ ໃຊ່ນະ ມີນະ ມີໜ້ອຍ. ຄັນຫົດນ້ຳມັນກໍມີຢູ່. ແຕ່ວ່າບໍ່ຊ່ຳ ອັນນ່າ ພັນລະຍາຂ້ອຍຊ່ຳບໍ່ຈັກ. ເປັນໃດ? ຫາໜໍ່ໄມ້ນີ້. ຫົດນ້ຳບໍ່? ອັນ ຫາໜໍ່ໄມ້ ຫາໜໍ່ໄມ້ໄດ້ຄົນເຮົານະ. ແຂ່ງເມຍ ແຂ່ງເມຍບໍ່ຈິດບໍ່ໄດ້ນະ. ໂອ້ຍ ໂອ້ຍ. ທຳໄດ້ເລີຍ. ຮະ? ຕີກະຕາ. ເອົາເຕັມກະຕາໄດ໋. ບໍ່ ປາດໂທ້ ໄດ້ຫາບມາເອົານີ້. ຫາບມາເນາະ. ໂອ້ຍ. ໄປໆໆໆໆ ພີ່ນ້ອງເອີຍ. ເອົາ ທາງສາວດຳເອີຍ ເອົາ ສະບາຍດີ. ສະບາຍດີ. ສະບາຍດີ ສາວມີນາກໍສະບາຍດີ. ສາວມີນາ. ສາວມີນາ. ທໍ່ກັນເນາະ ມາໃໝ່ເນາະ. ທໍ່ກັນໃດ໋. ດຸ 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 ດຸເທົ່າກັນ. ດຸສ່ຳກັນ. ຫາກບ່າວຈິດຊິດຸກວ່າໝູ່ນະ ບ່າວຈິດນຳນີ້. ແມ່ນ. ເຈົ້າເຊື່ອຢູ່ບໍ່? ກໍບໍ່ໄດ້ເຊື່ອເດ້ ມາເຈີຄົນດຸກໍໃຄແດ່. ເອີ ເລົ່າເລີຍ. ເອີ ບໍ່ໄດ້ເຊື່ອແລ້ວບ່າວຈິດ. ບໍ່ໄດ້ເຊື່ອເນາະ. ເຈົ້າຄືບໍ່ເຊື່ອວ່າຂ້ອຍດຸແດ່? ຈັ່ງໃດ? ເອີຍ ດຸເວົ້າເຈົ້າ. ຂ້ອຍດຸເວົ້າບໍ່? ໂດຍ. ເອົາ ດຸຫານີ້ເຈົ້າບໍ່ເຊື່ອ? ບໍ່. ໂອ້ຍເນາະ. ບໍ່ຊ່ຳເມຍເຈົ້າດອກ. ເອີ ຮູ້ໂລດໃດ໋. ຄົນ ຮະ ຄົນໝັ່ນ ຄູ່ເຮົາແຫຼະນີ້. ຄູ່ເຈົ້າບໍ່? ໂດຍ. ບໍ່ແມ່ນ ຂ້ອຍພີ້ຄູ່ລາວນັ້ນ. ບໍ່ ເຮົານີ້ມັກລາວນີ້ແບບວ່າເລື່ອງດຸ. ມັກແບບໃດ? ມັກເລື່ອງດຸ. ເອີ ເອີ ແຄ່ນີ້ເນາະ ດຽວມັກໃຫ້ໄປຢູ່ນຳ ບໍ່ຈິດບໍ່ໃຫ້ໄປເດ້ເນາະ. ໃຫຍ່ ສົມມຸດວ່າຂ້ອຍຊິໄປຢູ່ນຳເຈົ້າ ເຈົ້າຊິເອົາຢູ່ບໍ່? ບໍ່. ເອີ ຫຍັງນະ ໄປຢູ່ນຳຜົວເຈົ້າ. ແນ່ເນາະ. ເອີ ເອົາໆ ພີ່ນ້ອງເອີຍ ໄປໆ ຊະເນາະ ໄປນັ່ງຫຼິ້ນຢູ່ເຮືອນພຸ້ນໄປ. ມື້ນີ້ພາທາງສາວມີນາເດີ ພີ່ນ້ອງເດີ ມາຢ້ຽມມາຢາມທາງ ອັນນ່າ ສາວດຳເພິ່ນ ພີ່ນ້ອງເນາະ ຫຼືວ່ານ້ອງດຳ ຄືພໍ່ແມ່ພີ່ນ້ອງ FC ເຫັນນັ້ນແຫຼະເນາະ ໃນເລື່ອງເຮືອນຊານລານແປ້ນເພິ່ນ ຖືວ່າປັດກ້ຽງກວ່າເກົ່າກວ່າເດີມເດ້ ພີ່ນ້ອງເອີຍ. ເປັນຈັ່ງໃດບ່ອນຢູ່ບ່ອນເຊົາເຮົາ? ຂີ້ຝຸ່ນ ເຂົາເອີ້ນວ່າຜູ້ສາວບໍ່ກວດເຮືອນ ເຂົາເອີ້ນວ່າ. ຂີ້ຝຸ່ນກໍຈັກວ່າແຕ່ໃສແລ້ວ. ກວດເຮືອນຢູ່ບໍ່ລະ? ກວດເຮືອນຢູ່ບໍ່? ບໍ່ ໄປກັນ ບໍ່ໄດ້ມີເວລາປັດ ປັດ. ເອີ ຂີ້ເລະເຂົ້າຍັງວ່າ ເປັນຜູ້ສາວນີ້ເດ້ ບໍ່ປັດເຮືອນປັດຊານ. ໂອ້ ເຈົ້າກໍເບິ່ງປິວມາແຕ່ພູ. ບໍ່ ວ້າຍ ອັນນັ້ນໆໆໆ ງູ. ເອີ ເຮົາເຂົ້າວຽກເມືອແລ້ວ ໄປຈັກເຂົ້າວຽກ. ຮະ? ເຂົ້າວຽກ. ໂອ້ ເອົານັ່ງ ພາກັນນັ່ງໂລດໄດ້ ຊຸເຈົ້າສອງຄົນນະ ນັ່ງຢູ່ຫັ້ນກໍໄດ້. ເອີ ຂ້ອຍຊິນັ່ງຢູ່ນີ້. ບໍ່ມີສາດນະ. ຄືບໍ່ມີສາດວະ? ຄືສາດຢູ່ນີ້. ຮະ? ກໍຄືສາດຢູ່. ເອົ້າ ບໍ່ໄດ້ມີສາດບໍ່ຢູ່ເຮືອນ? ບໍ່. ເອົ້າ ສາດກໍບໍ່ມີເນາະ. ຄັນໄປຊື້ ຊິໄປຊື້ຢູ່ໃສກໍສາວດຳ? ນີ້ນະ ຮ້ານໃກ້ໆ. ມີຮ້ານໃກ້ໆນີ້. ໂດຍ. ເອີ ຮ້ານລາວ. ຊື້ຂະໜົມມາຕ້ອນເດີ. ພາສາວມີນາມາທຳຄວາມຮູ້ຈັກ. ໂດຍ. ເອີ ເຄີຍເຫັນເດ້ນະ. ໂດຍ. ເອີ ແຕ່ວ່າລາວຮູ້ຈັກເຈົ້າເດ້. ເອົາ ຮູ້ຈັກ. ອັນນີ້ຂ້ອຍຈັ່ງວ່າຢູ່ເນາະ. ແປກຢູ່ບໍ່? ແປກຢູ່. ແປກຢູ່ເນາະ. ຮູ້ຈັກແນວໃດ? ຮະ? ຮູ້ຈັກແນວໃດ? ເອົ້າ ຂ້ອຍເຫັນເຈົ້າເດ້ນີ້ ຖ່າຍຮູບນີ້. ໂດຍ. ເອີ ໃນຄລິບນີ້ເດ້. ນີ້ເຫັນໃນຄລິບ ເນາະ ເຫັນໃນຄລິບນີ້. ຂ້ອຍກໍເລີຍວ່າຊິໃຫ້ທາງສາວມີນາມາເຮັດຖ່ານນຳວ່າ. ໂດຍ. ເຈົ້າຊິໃຫ້ລາວເຮັດນຳຢູ່ບໍ່? ເຮັດຢູ່. ເຈົ້າຊິຈ້າງລາວເທົ່າໃດນີ້? ກໍບໍ່ໄດ້ຈ້າງ ເຮັດນຳກັນນີ້ແຫຼະ. ອໍ ປັນກັນບັດນີ້ ປັນກັນບັດນີ້. ໂດຍ. ຂ້ອຍແຮງບໍ່ມີຖ່ານດັງຢູ່ດຽວນີ້. ບໍ່ ແມ່ນ. ສາວມີນາເຮັດໄດ້ຢູ່ບໍ່? ໄດ້. ໂອ້ ສາວມີນາພໍແຮງແຫຼະເນາະ. ຫາກະມື້ນີ້ບ່າວຕຽງເພິ່ນຊິມາເອົາມື້ນີ້. ເອົາ ສອງສອບ. ເອົາຖ່ານນະ. ໂດຍ. ເອົາສອບເທົ່າໃດ? ສອບ 22. ສອບ 22 ສົມມຸດວ່າຂ້ອຍເອົາເດ້? ຫຼຸດໃຫ້. ເອົາຂຶ້ນໃຫ້ຂ້ອຍໄດ້ບໍ່ຈັກສອງສອບ? ກໍບໍ່ໄດ້ຫຍິບ. ຫັ້ນນະ. ຮອບແລງຈັ່ງມາເອົາ. ອໍ ຮອບແລງຈັ່ງມາເອົາວ່າຊັ້ນເນາະ. ໂດຍ. ບໍ່ໄດ້ຈຸ ມັນຢາກໝຸ່ນແດ່ ມັນປາກຈູບມັນ. ຖ້າເອົາຫົວມັນ ມັນຈະງາມ. ຈະເອົາຫົວມັນພຸ້ນບໍ່? ໂດຍ. ໂອ້ ປະມານຈັກມື້? ໂອ້ ສອງສາມມື້ກໍແລ້ວ. ສອງສາມມື້ກໍແລ້ວ. ມັນຄຶ່ງ. ມື້ນີ້ຫາຍຢູ່ບໍ່ມື້ນີ້? ຫາຍ ຫາຍ ຫາຍແລ້ວ. ບໍ່ມີເຂົາເຈົ້າມາ ເຂົາເຈົ້າມາຖ່າຍ. ໂອ້ ຖ່າຍນຳເຮັດນຳຕິລະ. ໂດຍ. ເກັບນຳດິ. ບໍ່ແລ້ວ ເຂົາບອກເພິ່ນບໍ່ໃຫ້ຖ່າຍແລ້ວ. ອໍ ແບບວ່າ ກົດໝາຍ. ກໍແບບຄືໃນເລື່ອງໄມ້ເລື່ອງຕອກແດ່ແຫຼະ ພີ່ນ້ອງເອີຍເນາະ. ກໍຄືວ່າເພິ່ນເປັນສ່ວນເປັນທີ່ຂອງເພິ່ນເນາະ. ເປັນທີ່ຂອງເພິ່ນ. ເຮົາກໍບໍ່ສາມາດທີ່ ອັນນ່າ ໄປລຸກລ້ຳໄດ້ ເພິ່ນບໍ່ອະນຸຍາດບ່ອນຖ່າຍຫັ້ນກໍບໍ່ເປັນຫຍັງ. ບໍ່ເປັນຫຍັງ. ແຕ່ວ່າຄວາມລຳບາກຍາກຈົນ ບັດຄືຜູ້ສາວດຳບັດເຮັດຢູ່ນີ້ຢູ່ວ່າຊັ້ນເນາະ. ໂດຍ. ຜູ້ເປັນເອື້ອຍເດ້ຫາ? ໄປແລ້ວ. ໄປເດ້. ໂອ້ ນອນພຸ້ນບໍ່? ນອນພຸ້ນ. ບໍ່ໄດ້ມາເລີຍບໍ່? ກະມາເມື່ອວານເພິ່ນມາເຮັດຖ່ານ ເພິ່ນແລ້ວເດ້ຂອງເພິ່ນ. ຂອງເພິ່ນແລ້ວແຫຼະເນາະ. ໂດຍ. ກໍໄປວັນນີ້. ຂອງເພິ່ນແລ້ວ. ອ້າວ ໄຟໄໝ້ເຕົາອີກແລ້ວຜູ້. ຂອງໃຜ ເຕົາໃຜ? ມາໄປຊົມກັນເດີ. ໄປແມ່ ແລ່ນ ແລ່ນ ແລ່ນ. ໂອ້ຍ ບໍ່ໄດ້ແລ່ນແລ້ວ ຢ່າຕົກເຮືອນ. ເອົາ ຂ້ອຍຊິຢູ່ນີ້ເດີ. ມາກ່ອນ. ໄວເດີ ຂ້ອຍຊິ ໂອ້ ໄຟໄໝ້ເນາະ ພີ່ນ້ອງເນາະ ພຸ້ນໆ ແລ່ນ ແລ່ນ ໄວ ສາວດຳ ໄວໆ. ໂອ້ ມັນໄໝ້ເດ້ພີ່ນ້ອງ ມັນໄໝ້ ແມ່ນ ເຮົາກໍບໍ່ສາມາດຊິໄປຈີ້ໃສ່ໃກ້ໆເນາະ. ພຸ້ນພີ່ນ້ອງ ແລ່ນໄປແລ້ວພຸ້ນທາງນັ້ນ. ສາວດຳຕ້ອງດ່ວນເດ້ພີ່ນ້ອງເອີຍເນາະ. ຕ້ອງພ້າວນະ. ໄຟກໍໄໝ້ພີ່ນ້ອງ. ອຶບ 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 ພຸ້ນ ພຸ້ນ ໄປແລ້ວພຸ້ນ ໄປແລ້ວພຸ້ນ ພີ່ນ້ອງເອີຍ ພຸ້ນ. ໄປພ້າວໄວໆ ໄວໆ ສາວດຳ ໄວໆເນາະ ພຸ້ນ. ໂອ້ ໄຟມັນໄໝ້ແຮງເນາະ ຄວັນກຸລຸກກຸກກົວ. ແມ່ນໆໆ ເພິ່ນຊິເຮັດຈັ່ງໃດເກາະ ເພິ່ນວ່າ ສ່ວນຂີ້ດິນຖົມໄດ້ນະ. ບໍ່ ຫົດນ້ຳ. ຫົດນ້ຳບໍ່? ຫົດນ້ຳບໍ່ ຈຳໄດ້ນະ. ຫົດນ້ຳເລີຍ. ໂອ້ ຕັກນ້ຳຫົດໃສ່ ຕັກນ້ຳຫົດໃສ່ ພີ່ນ້ອງເອີຍ ເບິ່ງແດ່ເນາະ ພຸ້ນໆ. ໂອ້ຍເນາະ ແບບນີ້ ເອົ້າ ໂອ້ ຫົດນ້ຳໃສ່ເນາະ. ມອດຕິ ຕ້ອງໄປມອດໃຫ້ມັນຄ່ອຍລຸກໄປແມ່ນບໍ່? ປາໂທ້ ຄວັນກຸລຸກກຸກກົວເນາະ. ໂອ້ ໂອ້ ຕັກນ້ຳໃສ່ໂລດໃດ. ມອດເອົາເນາະ ມອດເອົາ ພີ່ນ້ອງເອີຍເນາະ. ໂອ້ ມັນເຮົາຖົມມັນແຫ້ງອັນນັ້ນແລ້ວ ມັນບໍ່ແມ່ນດິນເດ້. ເປັນຂີ້ແກບເນາະ. ມັນເປັນຂີ້ແກບ ຕ້ອງໃຫ້ມັນແບບຊຸ່ມໆນະເນາະ. ແມ່ນ. ຕ້ອງໃຫ້ແບບຊຸ່ມໆ ອັນນີ້ນະ. ໂອ້ຍ ຄັນຊິປ່ອຍໃຫ້ໄໝ້ເບິດນີ້ບໍ່ແຮງເນາະ. ເຈົ້ານາຍຮ້າຍຫົວອີກເນາະ ພີ່ນ້ອງເອີຍ. ໂອ້ ຫຼາຍຄັນເຕີບໄດ໋ເນາະ. ແມ່ນ. ຫຼາຍໂອເຕີບໜຶ່ງເດ້ ພີ່ນ້ອງເອີຍເນາະ. ທາງສາວດຳເພິ່ນຫົດກັນເບິ່ງເດ້. ໂອ້ຍ ຊິແຫຼະພີ່ນ້ອງເນາະ ຫາຖ່ານນີ້ແຫຼະ ຫາຖ່ານນີ້ແຫຼະ ພໍໄດ້ກຸ້ມຕົວເອງ ພີ່ນ້ອງເອີຍເນາະ. ພໍໄດ້ກຸ້ມຕົວເອງ. ພຸ້ນ ຄວັນກຸລຸກກຸກກົວ ພຸ້ນ ອັນນີ້ຄືເຮືອນເພິ່ນນະ ພີ່ນ້ອງເອີຍເນາະ. ເບິ່ງ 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 ມາ ໄດ້ນະ. ຮະ ມີຂອງກິນຫຍັງແດ່? ມີນ້ຳມັນຫັ້ນເດ້. ເພິ່ນກໍມີໄຟເດ້ນີ້ ຈຸຢູ່ນີ້ເນາະ. ແມ່ນ. ເອົາຟືນເນາະ ເພິ່ນເອົາຟືນຈຸ ເອົາຟືນຈຸເອົາ ພີ່ນ້ອງເອີຍເນາະ. ມີຫຍັງນີ້ສາວດຳ ເບິ່ງກ່ອນ. ມັນຢູ່ຈັກປີ ແລ້ວ? ມີຫຍັງອັນນີ້? ຫຍັງນະ? ເຂົ້າເຈົ້າບໍ່? ແມ່ນ ເຂົ້າເຈົ້າ. ອ້າວ ຄືເປັນອັນນັ້ນ? ກິນຜູ້ດຽວບໍ່? ເອົາໆ ພີ່ນ້ອງເອີຍ. ເພິ່ນຢູ່ ຈັກປີເລີຍ? ຮະ? ຢູ່ແຕ່ເກີດພຸ້ນນະຫວາ ອັນນີ້ເນາະ. ແມ່ນ ຢູ່ແຕ່ເກີດພຸ້ນແຫຼະ. ນີ້ເດ້ເຮືອນເພິ່ນ ພີ່ນ້ອງເອີຍເນາະ. ໂອ້ ຂໍອະນຸຍາດນຳ ພີ່ນ້ອງເອີຍເນາະ. ສົງໄສຫຼາຍປີແລ້ວນີ້ເນາະ. ນີ້ ຢູ່ໃນນີ້ກໍຖືວ່າ ປາດໂທ້ ປຽກແລ້ວນີ້ເນາະ ປຽກ ເຮືອນລາວເນາະ ພີ່ນ້ອງເນາະ. ໂອ້ ຖ້າຝົນຕົກຝົນດິນນີ້ພະເລີຍເດ້ນີ້ເນາະ ສາມີນາ. ແມ່ນ ພະເລີຍ. ພີ້ ລາວນອນຢູ່ຂ້າງນີ້ ນອນຢູ່ຂ້າງນີ້. ເຮືອນໃຫຍ່ເລີຍ ເອີຍ ເຮືອນໃຫຍ່ ບໍ່ແມ່ນເຮືອນລາວເນາະ ບໍ່ແມ່ນເຮືອນລາວ. ຮະ ອັນນີ້ເປັນຫ້ອງອັນນັ້ນເພິ່ນບໍ່? ຫ້ອງລຸງປ້າເພິ່ນ. ແຕ່ມັນຮົກເລີຍ ພີ່ນ້ອງເອີຍເນາະ. ຫ້ອງລຸງກັບປ້າເພິ່ນນະ. ມານັ່ງພີ້ຕິ. ນັ່ງໆ ໄປ ໄປນັ່ງກ່ອນ ໄປນັ່ງຫັ້ນກ່ອນ ຄຸຍກັນກ່ອນ. ເຮົາຈັກໜ້ອຍສາມຊາເພິ່ນມາ ເພິ່ນຍັງຄອນກຸລຸກຸກົວຢູ່. ມາແລ້ວ ມາແລ້ວ ມາແລ້ວ. ໝານ້ອຍມານຳຫວາ? ຜູ້ໝານ້ອຍມານຳແດ່ ພີ່ນ້ອງເອີຍເນາະ. ຖືວ່າ ຄືເວົ້າເດີ ພີ່ນ້ອງເດີເນາະ. ມື້ນີ້ກໍໄດ້ພາສາມີນາມາກ່ອນ. ເອົ້າ ສາຍຫຍັງອັນນີ້ ສາມີນາ? ເອີ ສາຍອັນນັ້ນ. ຮະ? ເຮັດຫຍັງອັນນີ້? ເຮັດຫຍັງ? ຫຍິບຖ່ານມາຈະ ເວົ້າໄປ. ເອົາອັນນີ້ບໍ່ຫຍິບຖ່ານ ເບິ່ງ. ຢ້ານວ່າມັນເປັນອັນນັ້ນເນາະ. ໂອ້ ສາຍອັນນີ້ຫຍິບຖ່ານບໍ່? ຄັກເດ້ສາຍນີ້ເນາະ. ຍັງແໜ້ນຈ້ະ. ໂອ້ ສາຍຫຍັງສາວດຳນີ້? ອັນນີ້ເຈົ້າເອົາມາເຮັດຫຍັງນີ້? ມາຫຍັງນີ້? ເອີ ແມ່ເອົາມາສານກະຕ່າ. ສານກະຕ່າ. ໂອ້ ສານກະຕ່າ. ເຈົ້າສານເປັນບໍ່? ບໍ່ແລ້ວ. ເອົາມາແຕ່ໃສຊະ? ຈັກແລ້ວ ເອົາມາປະໄວ້ນີ້ແຫຼະ. ຂອງໃຜເກາະ? ຂອງແມ່ ລາວມາແຕ່ວຽງພຸ້ນ. ໂອ້ ມັດນັ້ນກັບມັດນີ້ກໍໄດ້ໄດ໋. ຂ້ອຍຄິດວ່າເຈົ້າສານເປັນຫັ້ນນາ. ບໍ່ແລ້ວ. ຂ້ອຍຄິດວ່າເຈົ້າສານເປັນ ຂ້ອຍກໍເລີຍຢາກໃຫ້ເຈົ້າລອງສານເບິ່ງຫວາ. ອໍ ມາແບບເຊືອກເຂົາມັດບັກກ້ວຍ. ອໍ ນີ້ໄດ໋. ເອີ ດຽວລາວມາບັກຫຼາຍ. ໂອ້ ມັນຊອດຫົວແລ້ວ ມັນຊອດຫົວແລ້ວ. ໄມ້ ທຸກຄົນ ເອົາຂີ້ຂ້ຽວຫຍັງວະ? ໂອ້ໂຫ ເວົ້າກັບມັນຢູ່. ມັນເປັນຫຍັງຄືວ່າແນວນັ້ນ? ໂອ້ ມັນໄໝ້ຊອດຫົວເລີຍ. ໄໝ້ຊອດຫົວເກີນ ມັນໄໝ້ໄວແລ້ວນະ. ໂອ້ຍ ມັນຊິໄດ້ກວດອີກແລ້ວໂຈ້ຍ. ຮະ? ກວດໄປເລື້ອຍໆ ພຸ້ນແຫຼະບັດນີ້. ກວດໄປເລື້ອຍໆ ບໍ່ບັດນີ້? ເອີ ເອົາມາ ມັນໄໝ້ຫົວ ມັນຊອດຫົວ. ດີແລ້ວ ມັນຈັ່ງໄດ້ຂອດໄວ. ໄດ້ໄວບໍ່? ໄດ້ອ້າຍໄວບໍ່? ໄດ້ໄວເດ້. ມັນຈັ່ງໄດ້ໄວ ເຈົ້າຊິວ່າໄປສັງ? ໂອ້ ໄດ້ຈັກສອບໄດ້ສະໄຮ່ນະ? ໄດ້ 10 ສອບເລີຍເດ້ ຍັງໄຫ້ບໍ່ເບິດຢູ່ມື້ວານນີ້. ໄຫ້ຕັ້ງແຕ່ມື້ວານນີ້? ບໍ່ແລ້ວ ມື້ນີ້ເລີຍ ກວດມື້ວານນີ້ແລ້ວກໍມາຂູດ ຂູດຕື່ມໃສ່ກັນອີກມື້ເຊົ້ານີ້. ໄຫ້ມື້ນີ້ໄດ້ 10 ສອບພຸ້ນ. ໂອ້ ໄວແຫຼະ. ຍັງບໍ່ເບິດຊ້ຳ. ເມື່ອຍຢູ່. ກໍບໍ່ເມື່ອຍ. ຮ້ອນ. ເຮັດແນວໃດມັນຈັ່ງບໍ່ເມື່ອຍນີ້? ໂອ້ຍ ກໍໄຫ້ໄປນີ້ແຫຼະ ມັນກໍມ່ວນແລ້ວ. ໄຫ້ ຍິ່ງໄຫ້ຍິ່ງມ່ວນ. ຍິ່ງໄຫ້ຍິ່ງມ່ວນ. ເອີຍ ຄົນເດ້ເນາະ. ອໍ ໂດນຊອດ ບໍ່ຊອດແລ້ວນີ້ ຫົດນ້ຳ. ເອົາຂີ້ດິນຖົມນຳແດ່ແມ່ນບໍ່? ແມ່ນ. ຫົດນ້ຳພ້ອມ. ໂອ້ຍ ເຮົາຕ້ອງທຸບບໍ່? ທຸບ. ໄປສານະ? ຈັກ ເຂົາພາເລາະເກັບເສຍ. ໄປໃສ? ເກັບຜັກຂີ້ເຫຼັກ. ອໍ ເຮືອນຢູ່ໃສນີ້? ເອີ ຢູ່ກັບໃຜ? ຢູ່ກັບພໍ່ກັບແມ່. ເອີ ຫາເກັບຜັກຂີ້ຫຼົງຂີ້ເຫຼັກແດ່ ຫາກິນເນາະ. ໂອ້ ແສບແທ້ ນອນກາງຄືນຊິນັ້ນບໍ່ນີ້? ນອນຫຍັງ? ແສບຈະມູກແທ້ ແສບຄໍແທ້. ແລ້ວກໍອັດໄວ້ ລະຫູຢູ່. ເນາະ. ແລ້ວກໍຊິຂ້າກັນກິນເນາະ. ມີບ່ອນອັດບໍ່ຊະ? ຮະ? ອັນນີ້ ອັດເຕົາແລ້ວ ອັດໃດ ເອົາຂີ້ເຫຼື້ອຍຖົມເອົາ. ຍາມກາງເວັນເຮົາປ່ອຍ ຍາມກາງຄືນເຮົາອັດ. ເອົາ ມັນຊົງໄຟຊົງຊິມອດແທ້ ບໍ່ມອດບໍ່? ບໍ່ມອດ. ໂອ້ ບໍ່ໄດ້ມອດໄດ໋ ຝົນຕົກຍັງມອດ ຍາມເດືອນ 6 ນີ້. ແມ່ນບໍ່? ໂອ້ຍ ຢູ່ນີ້ມັນບໍ່ມອດ. ໂອ້ຍ ໂອ້ຍເນາະ. ນີ້ຄືສາວວັນອັນນີ້ເນາະ ຄືເມຍບໍ່ເມຍແທ້. ເອີຍ ໂອ້ຍ ມັນບໍ່ມອດ. ເວົ້າໄປເນາະ. ເອີ ຍາມກາງເວັນເຮົາປ່ອຍ ຍາມກາງຄືນອັດໄວ້ ຍາມເຂົາເຈົ້າ ມັນລັກອອກຢູ່. ຖ້າວ່າຍັງບໍ່ໄດ້ກິນເຂົ້າແລ້ວ. ກິນແລ້ວ ກິນແຕ່ມື້ເຊົ້ານີ້ ຂົ້ວໄຂ່ແລ້ວ. ຂົ້ວໄຂ່ ຂົ້ວໄຂ່ໃສ່ບັກແຕງເດ້ ເອົາໃສ່ບັກແຕງພຸ້ນ. ບັກແຕງ ບັກແຕງ ແຕງມາໃສ? ບໍ່ຊິໄດ້ຊື້ມາຕ້ອນ. ໂອ້ ດີແຫຼະເນາະ ຈ້ຳແຈ່ວ ຫຼືວ່າຕຳບັກແຕງເນາະ. ນີ້ລະບໍ່ເອົາບັກສາລີມາກິນ. ບໍ່ມີໝາກສາລີນະ. ລາວຊື່ສາລີເນາະ. ເອີ ລາວຊື່ສາລີ ຢາກກິນລາວຢູ່ບໍ່? ເອີ ເອີ ຢາກເອົາໄປມຸກ ເອົາໄປຕົ້ມກິນ. ເອົາ ຢ້ານເດ້ບ່າວສາລີ ລາວຊິກິນເຈົ້າໄດ້ຫາ. ສະບາຍດີ ສະບາຍດີ. ນີ້ກິນເລີຍ. ໂອ້ຍເນາະ. ຕົ້ມກິນພ້ອມ. ກ້າມາຫາເຈົ້າ ເຮັດນ້ຳຫວານພ້ອມ. ບ່າວຊີລີຊິບໍ່ກ້າມາຫາເດ້ເນາະ. ຢູ່ຜູ້ດຽວກໍມ່ວນເຊີຍ. ຊັ້ນແຫຼະ ຈັ່ງວ່າ ມີໃຜແດ່ມາຫາມື້ນີ້? ກໍບ່າວໂອເລ ບ່າວຫຍັງກໍ ໂອລິ. ໂອລິ. ເພິ່ນວ່າຈັ່ງໃດກໍ? ເພິ່ນກໍຊິວ່າໄດ້ ເພິ່ນກໍຖ່າຍແລ້ວ. ມີຂ່າວດີໃນເລື່ອງແບບໃດ? ກໍບໍ່ໄດ້ຂ່າວດີ. ອໍ ໃນເລື່ອງເຮືອນເລື່ອງຊານເດ້ຊັ້ນ? ກໍຈັ່ງໃດ ຟັງເບິ່ງກ່ອນ. ບໍ່? ເພິ່ນໜຶ້ງເຂົ້າຊ່ອຍເຮົາເດ້ມື້ເຊົ້ານີ້. ໜຶ້ງເຂົ້າຊ່ອຍ. ໂດຍ. ອ້າວ ຕົວເອງຄືຍັງບໍ່ໄດ້ໜຶ້ງບໍ່? ມາເອົາ ໄປກະສອບນຳແມ່ ແຕ່ວ່າຊິຫາຊາຍ ເພິ່ນກໍມາໜຶ້ງເຂົ້າຊ່ອຍ ເຮົາກໍອຸ່ນເຂົ້າເຈົ້າກິນ. ອໍ ເຂົ້າເຈົ້າເຈົ້າບໍ່ອັນນີ້? ຮະ? ກະຊາມແຕກເລີຍ. ແບບໃດນະ? ອ້າວ ມັນຕົກລົງເດ້. ມັນຕົກ. ເຂົ້າເຈົ້ານີ້ຫາກະໜຶ້ງບໍ່ນີ້? ຫາກະໜຶ້ງມື້ຄືນນີ້. ຫາກະຫຸງ. ເອົາຫຍັງຫຸງ? ຮະ? ເອົາຫຍັງຫຸງ? ໂອ້ຍ ທຳມະຊາດນີ້ແຫຼະ. ເອົາຫຍັງທຳມະຊາດ? ບໍ່ເປືອງໄຟດອກ ເອົາແບບວ່າເຮົາຕົ້ມເລີຍເນາະ ຕົ້ມນ້ຳແລ້ວມັນໂພດ ແລ້ວເຮົາກໍລົ້ນແລ້ວມັນປຸ. ເຮັດເປັນອີກ. ໄປລ້າງໆ ແລ້ວກໍໜຶ້ງໃສ່ຫວດແຫຼະ. ໂອ້ ມັນຈະງ່າຍກວ່າ. ເອົາໃນເລື່ອງໝໍ້ຫຸງເຂົ້າໄຟຟ້າເຈົ້າເດ ມີຢູ່ບໍ່? ບໍ່ມີ. ບໍ່ມີບໍ່? ເຈົ້າເຄີຍເຮັດຢູ່ບໍ່? ກໍເຄີຍເຮັດ. ກະວ່າຊິເຮັດເປັນຢູ່ບໍ່? ເຮັດເປັນ. ຢາກໄດ້ຢູ່ບໍ່? ຢາກໄດ້ຢູ່. ເອີຍ ເນາະ. ເອົາໆໆ ພີ່ນ້ອງເອີຍເນາະ ຊິແດ່ເນາະ ພາສາວມີນາມາຢ້ຽມ ເບິ່ງຄັກແທ້. ອີຫຍັງ ກິນຫຍັງ? ຮະ? ຄົນນັ້ນແຫຼະ. ຮະ? ຄົນພຽງນີ້ຄືຂາວໆ ມັນອອກແລ້ວ ມັນອອກແລ້ວ. ເອີຍ ມັນອອກແລ້ວ ມັນຄົນເຊື່ອຕົວເອງ. ຄົນເຊື່ອແລ້ວເນາະ. ຄົນເຊື່ອລາວ. ຄົນເຊື່ອແລ້ວ. ແຮກສ່ຽວກັນເອົາບໍ່? ບໍ່. ບໍ່ເອົາບໍ່? ຄືບໍ່ແຮກ? ຂ້ອຍຢາກໃຫ້ແຮກສ່ຽວກັນຢູ່. ບໍ່ຢາກໃຫ້ແຮກ. ເປັນຫຍັງຄືບໍ່ໃຫ້ແຮກ? ບໍ່. ເປັນແນວໃດນະ? ລາວເປັນຫ່ວງເລື່ອງເຕົາລາວຜູ້ດຽວ. ເບິ່ງແລ້ວ ຢ້ານໄຟໄໝ້ເຕົາລາວເບິດເນາະ. ເອີຍ ຊິໄດ້ກອດຫົວມັນກ່ອນ ບໍ່ຈັກ ກະເບິ່ງສອງສາມມື້ແລ້ວ. ປະມານສອງສາມມື້ບໍ່? ໂດຍ. ລົດຕັນທາງຈັກວ່າຕິດ. ລົດຫຍັງນະ? ໄມ້ນະ. ລົດໄມ້ບໍ່? ກໍບໍ່ໄດ້ ບໍ່ຕັນທາງປານໃດ. ໂອ້ ຕັນທາງບໍ່ຕັນປານນັ້ນ ບໍ່ໃຊ່ ບໍ່ໃຫ້ດອກ ມາທາງນີ້ກໍໄດ້ຄືກັນນະ ບໍ່ຢາກມາ. ບິດຢູ່ດອກ ບິດຢູ່. ຄືລົດບໍ່ຕັ້ງໄປໄດ້ເນາະ. ບິດຢູ່ ບິດຢູ່ ບິດຢູ່. ຫົວໜ້າລາວກໍຢາກສະເຫງົບ ແລ້ວລາວຄົນແຕ່ ອັນ ເພິ່ນວ່າແຕ່ນ້ອຍໆ ຫົວໜ້າ. ບໍ່? ລູກເພິ່ນນັ້ນແຫຼະ. ລູກເພິ່ນບໍ່? ລູກຫົວໜ້າບໍ່? ໂດຍ. ຫົວໜ້າບໍ່? ເພິ່ນໄປແກ່ໄມ້ມາແມ່ນບໍ່? ບໍ່ແມ່ນຫົວໜ້າຂ້ອຍດອກ. ຫົວໜ້າເປັນຜູ້ຍິງ ລົດແກ່ໄມ້ ເພິ່ນຢາກສະເຫງົບ ສະເຫງົບປານນັ້ນແຫຼະ ເພິ່ນ ສະເຫງົບອີກ ອັນນັ້ນກໍໄດ້. ໂອ້ຍ ເອົ້າ ໂທດຂ້ອຍ. ໂອ້ ມາໄດ້ຢູ່ເນາະ ບ່າວສາລີເນາະ. ເອົາ ຖືວ່າມື້ນີ້ກໍ ເອົາ ຖືວ່າມາຢ້ຽມເບິ່ງເດີເນາະ. ເປັນຈັ່ງໃດເລື່ອງເຂົ້າເລື່ອງນ້ຳເຈົ້າເດ? ໄດ້ແລ້ວ. ໄດ້ແລ້ວບໍ່? ກະວ່າກິນປະມານຈັກມື້ເຂົ້ານະ? ໂອ້ ເດືອນປາຍ 2 ເດືອນ. ກິນຄົນດຽວຕິ? ຄົນດຽວເນາະ. ກໍເຮັດຢູ່ເຮັດກິນຢູ່ບໍ່ລະຕອນແລງນີ້? ເຮັດຢູ່ເຮັດກິນຢູ່. ໂອ້ ຕອນແລງກໍເຮັດກິນຢູ່ເນາະ. ວ່າແຫຼະພີ່ນ້ອງເອີຍເນາະ ຢູ່ຄົນດຽວ. ມື້ຄືນນີ້ກິນເຂົ້າກັບຫຍັງມື້ຄືນນີ້? ຂົ້ວໄຂ່ໃສ່ໝາກແຕງເດ. ຂົ້ວໄຂ່ໃສ່ໝາກແຕງ ເຮັດເອງອີກ? ເຮັດເອງ. ຕອນທ່ຽງເດ້ຊະ? ກິນຄືເກົ່າຫັ້ນແຫຼະ. ມື້ນີ້ໃດ? ມື້ນີ້ກໍຊິກິນຂົ້ວໄຂ່ໃສ່ໝາກແຕງອີກບັດນີ້. ຜູ້ໃດຈັກໜ້ອຍ ຜູ້ໃດຍັງບໍ່ໄດ້ຢາກ. ຍັງບໍ່ຢາກບໍ່ຕອນນີ້? ໂອ້ ເກັ່ງດີເນາະ. ໂອ້ ໂອ້ ບໍ່ໄດ້ເກັ່ງໃດ ເອົາໝາກກະລອກ. ໝາກກະລອກດຶງເນາະ. ໂດຍ. ເພິ່ນຊິມາເຮັດເຟີນີເຈີເພິ່ນບໍ່? ເພິ່ນເຮັດໄມ້ໂຕະຕານ. ໂອ້ ໂດຍ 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 ພີ່ນ້ອງເອີຍເນາະ. ເອົາ ກໍຊິ ດຽວເພິ່ນແກ່ງ ແມ່ນບໍ່? ແລ້ວຝົນຕົກຝົນດິນນີ້ຮົ່ວເດ້ແຖວນີ້ເນາະ ຂ້ອຍເບິ່ງຄັກແລ້ວ ຮົ່ວເດ້ແຖວນີ້ເນາະ. ວ່າແດ່ພີ່ນ້ອງເອີຍ. ມື້ນີ້ຄຸມເບິ່ງເຕົາຢ່າງດຽວມື້ນີ້. ໄປໄກບໍ່ໄດ້ມື້ນີ້. ໄປໄກບໍ່ໄດ້. ໄປໄກບໍ່ໄດ້ມື້ນີ້ເນາະ. ຕ້ອງເບິ່ງເຕົາ. ໂດຍ. ທ່ຽວແຕ່ເອົານ້ຳຫົດ ທ່ຽວແຕ່ສວນສີບຸນໄທ. ໂດຍ. ແມ່ນແລ້ວນະ. ລະເບິ່ງເຕົາເລີຍ. ເບິ່ງເຕົາເປັນຫ່ວງບໍ່? ເປັນຫ່ວງແລ້ວນີ້. ຄັນມັນໄໝ້ເບິດນີ້ຢ້ານບໍ່ໄດ້ຕິ. ມາໂກຍ. ມາໂກຍວ່າຊັ້ນ ພີ່ນ້ອງເອີຍເນາະ. ສະໄຕລ໌ສະຫວັນເນາະ. ຄືໄດ້ ຄືສະຫວັນເນາະ. ຄຳເວົ້າລາວຊື່ເນາະ. ຄ້າຍກັນເລີຍ ເວົ້າໄວ ເວົ້າໄວ. ອັນນັ້ນໃດ? ເມຍບ່າວຫວຽດເພິ່ນຫັ້ນເດ້. ໄວເປີດບໍ່ເດີ. ເພິ່ນເວົ້າຄືຄ້າຍໆກັນເນາະ. ແມ່ນ ເວົ້າແບບດຽວກັນ. ແມ່ນ ງາມຄົນລະແບບອີກບັດ. ເນາະ ໄດ້ງາມຈ້ະ. ຮະ? ງາມຄົນລະແບບ ງາມຄົນລະແບບ ຈັ່ງວ່າງາມເບິດສອງຫັ້ນແຫຼະເນາະ. ງາມຄົນລະແບບ. ຄັນໃຫ້ເລືອກວ່າງາມນະ ພຸ້ນເດ້ນີ້ ເມຍຂ້ອຍພີ້ໄດ້ງາມເນາະ. ງາມບໍ່? ເມຍຂ້ອຍພີ້ໄດ້ງາມບໍ່? ຈັກໜ້ອຍນອນນອກເຮືອນເນາະ. ຈັກໜ້ອຍນອນນອກເຮືອນຈັກໜ້ອຍ. ໂອ້ຍ ແມ່ນມັນເລີຍເນາະ. ແມ່ນເນາະ. ແມ່ນເລີຍ. ຈະໄດ້ນອນນອກຫ້ອງພໍແຮງແລ້ວເນາະ. ໂອ້ຍ ຄຳວ່າ ເນາະ. ຄຳວ່າຊຸເຈົ້າ ແມ່ນ ຄັນຍ້ອງຊຸເຈົ້າງາມກວ່າເມຍຂ້ອຍນີ້ ໂອ້ຍ ບໍ່ໄດ້ແຫຼະ ມື້ນັ້ນຢູ່ບໍ່ໄດ້ມື້ນັ້ນ. ເປັນໃດ? ໂອ້ ເມຍໃຫ້ນອນນອກຫ້ອງ. ບໍ່ວ່າເຈົ້າກໍໄດ້ປານນັ້ນ. ປານນັ້ນພຸ້ນບໍ່ ສາວວີນາ? ປານນັ້ນ. ບໍ່ໄດ້ໃຈດຳເລີຍເນາະ. ບໍ່ໄດ້ໃຈດຳເນາະ. ບໍ່ໄດ້ໃຈດຳເດ້. ເຈົ້າບໍ່ຕ້ອງມາດຳ. ແມ່ນໆ ໄປນອນນອກຫ້ອງອີ່ຫຼີແຫຼະ. ຖືວ່າ ບໍ່ໃຊ່ນະ ຜົມເຈົ້າຫຼົ່ນບໍ່? ຫຼົ່ນເລີຍ. ເຮັດແນວໃດບໍ່ຊັ້ນ? ຍືດຫຼາຍໂພດ. ຍືດຫຼາຍ. ເຈົ້າຄືບໍ່ຍືດແດ່? ໂອ້ຍ ຢ້ານຜົມຫຼົ່ນ. ໄປໆໆ ສາພີ່ນ້ອງເອີຍ ກະຊິ ບໍ່ຍືດມັນຂາວ. ແມ່ນ ບໍ່ໄດ້ຍືດແລ້ວ. ມັນກູດເນາະ. ແມ່ນ ບໍ່ໄດ້. ອັນທຳມະຊາດຜົມມັນນີ້ມັນບັກຫຼາຍ ມັນເກີດ ໂອ້ຍ ຕັດ ສອງສາມເທື່ອຕັດເດ້. ສາມເທື່ອຕັດແລ້ວບໍ່? ມັນວ່ານະ ມັນຫຼົ່ນ. ຂອງເຮົາທຳມະຊາດ ບັດຊາວໄປນາມັນຍືດຫຼາຍ. ໂດຍ ໂດຍ. ເອົາຜູ້ ເອົາຜູ້ ຢ້ານເລີຍບັດນັ້ນ ເຈ້ກໍວ່າໄປກິນແປ້ງນົວຫຼາຍບໍ່? ກິນແປ້ງນົວຫຼາຍບໍ່? ບໍ່ ບໍ່ໄດ້ກິນແປ້ງນົວຫຼາຍນະ ເຮົາຍືດຫຼາຍແລ້ວມັນຮ້ອນເດ້ບັດນີ້ ຮ້ອນແລ້ວມັນເຮັດໃຫ້ຜົມເຮົາລ່ວງບັດນີ້. ມັນຍັງທັນໄດ້ປົງ. ອໍ ຕົວຊິປົງຢູ່ບໍ່ໄດ້. ໄປໆໆ ຊະພີ່ນ້ອງເອີຍເນາະ ຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ ທາງບໍ່ຈິດເອງກໍໄດ້. ແມ່ນ ເສຍຊະພີ່ນ້ອງ. ມັນຕ້ອງຍືດມັນແມ່. ລາວແຮ່ງຈັກເນາະ. ແມ່ນ. ເຄີຍຍືດຢູ່ບໍ່ລະ? ບໍ່ ບໍ່ຍືດເລີຍ. ບໍ່ຍືດເລີຍ. ບໍ່ມັກຍືດ. ບໍ່ມັກຍືດເລີຍ. ຢ້ານແບບນີ້. ຜົມມັນຕົງເນາະ. ຜົມມັນຍິກໆແນ່ ຍິກໆນີ້ ແບບໃດ? ກູດໆ. ເອີ ກູດໆນີ້ແນ່. ດຽວນີ້ໃຜໄດ້ກູດໆ. ເອົ້າ ເອີຍ ພໍແລ້ວນະ ດຽວຂ້ອຍຊິຈົບຄລິບດຽວນີ້ເນາະ. ຜົມມັນຕົງອັນນີ້. ມີແຕ່ວ່າຈັ່ງໃດກໍເບິ່ງເຕົາເບິ່ງອັນນັ້ນຫັ້ນແຫຼະເນາະ ດຽວມັນຊິໄໝ້ເບິດເດີ. ດຽວຈັ່ງໃດກໍຊິມາຢ້ຽມມາຢາມມາອີກພີ່ນ້ອງເອີຍເນາະ. ມື້ນີ້ກໍໄດ້ຊື້ເຂົ້າຕົ້ມຂະໜົມມາຝາກມາຕ້ອນເພິ່ນຊິດອກພີ່ນ້ອງເອີຍເນາະ. ຖ້າມີຂ່າວດີເລື່ອງອື່ນກໍຊິມາແຈ້ງເພິ່ນເພີ່ມເຕີມເນາະ. ໄປຊັ້ນ ສະບາຍດີ ສະບາຍດີ ໂດຍ ໄປຢູ່ ໄປຢູ່.